ການຫຍິບກໍຄື ຖ້າວ່າເຮົາຕໍ່ກາງຖືກຕ້ອງທຸກຄົນ ເຮົາຈະມາຫຍິບເຂົ້າອັນບ່ອນທີ່ແບບວ່າຕໍ່ກາງຄືແມ່ໜູເນາະ. ຖ້າວ່າຕໍ່ກາງຖືກຕ້ອງ ຖືກໝ່ອງຖືກບ່ອນແບບຊີ້ທຸກຄົນ ນີ້ ຖືກໝ່ອງແບບຊີ້ ເຫັນບໍ່? ໂຕນີ້ບ່ອນໃສ່ຄໍ ໂຕນີ້ເປັນບ່ອນຕໍ່ກາງສິ້ນເນາະ ໂຕນີ້ຈະເປັນບ່ອນໃສ່ເກັດທຸກຄົນ. ຖ້າຜູ້ໃດທີ່ແບບວ່າເອົາກະດູກຈັດວາງຖືກຂ້າງລຽບຮ້ອຍແລ້ວ ເຮົາຈະຫຍິບເຂົ້າໃນເກັດ ຄືແມ່ໜູເຮັດກໍໄດ້ນີ້ ໃນບ່ອນຕໍ່ກາງສິ້ນນີ້ ນີ້ເນາະ. ຫຼືວ່າຖ້າຜູ້ໃດທີ່ແບບວ່າກະດູກໂຕນີ້ ນີ້ ມັນໝິ່ນກັບບ່ອນໃສ່ຄໍໃນໂພດເນາະ ຫຼືວ່າມັນມາທາງພີ້ໂພດທຸກຄົນ ເຮົາກໍຈະມາຫຍິບໃນຜືນສິ້ນເລີຍເນາະ ໃນຜືນສິ້ນເລີຍ ບໍ່ຕ້ອງຫຍິບບ່ອນຕໍ່ກາງເດີ ກໍຄືມາຈັບຫຍິບໃນນີ້ເລີຍເນາະ. ຈັບຫຍິບເຂົ້າແນວນີ້ ຄືເກັດສິ້ນ ຄືເກັດສິ້ນເລີຍທຸກຄົນນີ້ ຈັບຫຍິບເຂົ້າແບບຊີ້ ຈະເອົາແລ້ວແຕ່ຄວາມມັກເນາະ. ສົມມຸດວ່າຈະເອົາຂ້າງລະ 1 ນິ້ວ ລວມກັນມັນຈະເປັນ 2 ນິ້ວເນາະ ແລ້ວກໍຫຍິບລົງມາເລີຍ. ຄວາມຍາວຂອງເກັດກໍໃຫ້ຢູ່ທີ່ 9 ນິ້ວ ຫຼື 10 ນິ້ວເນາະທຸກຄົນເນາະ ເພື່ອເຮົາໂຄ້ງເຮົາຫຍັງມັນກໍຈະເຫຼືອ 7-8 ນິ້ວ. ເຫັນບໍ່? ອັນນີ້ຄືເຄັດລັບ ສິ້ນຄົນຈ່ອຍແຕ່ຢາກໄດ້ກວ້າງເດີທຸກຄົນເດີ ແມ່ນຈັດໄປເນາະ. ຖ້າບໍ່ຫຍິບເຂົ້າແບບນີ້ ກໍເຮັດອີກເກັດທີເຈັດ ໃຫ້ມັນຖືກໃບບ່ອນໃສ່ຄໍເດີ ແລ້ວກໍໃຫ້ມັນຢູ່ຕຳແໜ່ງທີ່ພໍດີງາມເນາະທຸກຄົນເນາະ.